ບ້ານເຜີຍແຜ່ເຊື່ອມຊຶມເອກະສານເພື່ອທາບທາມບຸກຄະລາກອນຮອບສອງ ຄະນະພັກຮາກຖານພະແນກການເງິນແຂວງ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 28 ຕຸລາ ທີ່ຜ່ານມານີ້ ຢູ່ທີ່ຫ້ອງປະຊຸມຫ້ອງວ່າການແຂວງ. ເປັນກຽດເຂົ້າຮ່ວມເຜີຍແຜ່ເອກະສານຂອງສະຫາຍ ບຸນລ້ຽງ ດວງສະເພົາທອງ ກຳມະການຄະນະປະຈຳພັກແຂວງ, ເລຂາຄະນະພັກຮາກຖານພະແນກການເງິນແຂວງບໍລິຄຳໄຊ, ມີຄະນະຊີ້ນຳກອງປະຊຸມໃຫຍ່ຂັ້ນແຂວງ, ຄະນະພັກຮາກຖານ, ເລຂາໜ່ວຍພັກ, ສະມາຊິກພັກເຂົ້າຮ່ວມ. ເອກະສານທີ່ນຳມາເຜີຍແຜ່ປະກອບມີສີ່ບົດຄື ຄວາມເຂົ້າໃຈກ່ຽວກັບການດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ, ຍົກສູງຄວາມສາມາດນຳພາ ແລະ ຄວາມເປັນແບບຢ່າງນຳໜ້າຂອງພັກ, ຕັ້ງໜ້າຝຶກຝົນ, ຫຼໍ່ຫຼອມຄຸນທາດການເມືອງ ແລະ ຄຸນສົມບັດສິນທຳປະຕິວັດ, ເດັດດ່ຽວ, ແກ້ໄຂປາກົດການຫຍໍ້ທໍ້ໃນຖັນແຖວພະນັກງານ, ສະມາຊິກພັກ, ການດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ ແມ່ນຫຼັກການຈັດຕັ້ງຂອງພັກ, ແນໃສ່ການປັບປຸງ, ປົວແປງພາຍໃນພັກໃຫ້ມີຄວາມປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ຮັບປະກັນການກໍ່ສ້າງພັກຕາມຫ້າຫຼັກການ ແລະ ສາມທິດນຳຂອງພັກ, ຖືກຕ້ອງຕາມລະບຽບຂອງພັກ, ເປັນການຕີລາຄາຮອບດ້ານຕໍ່ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງຄະນະພັກຂັ້ນຕົ້ນ, ຍົກໃຫ້ເຫັນຜົນງານທີ່ພົ້ນເດັ່ນ, ຈຸດອ່ອນ, ຂໍ້ຄົງຄ້າງ, ສາເຫດ, ສິ່ງທ້າທາຍ ແລະ ບົດຮຽນທີ່ສາມາດຖອດຖອນໄດ້. ສັງລວມແລ້ວ, ການດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ ແມ່ນການຄັດເລືອກເອົາຜູ້ນຳພາທີ່ມີຄວາມຮູ້, ຄວາມສາມາດ, ມີທັດສະນະຮັບໃຊ້ຊາດ, ຮັບໃຊ້ປະຊາຊົນ ເຂົ້າໃນຄະນະພັກແຕ່ລະຂັ້ນ ເພື່ອນຳພາສ້າງສາພັດທະນາປະເທດຊາດ. ສຳລັບບຸກຄົນທີ່ຈະລົງສະໝັກໃນກອງປະຊຸມໃຫຍ່ຕ້ອງຄົບຖ້ວນມາດຖານເງື່ອນໄຂ, ມີຄຸນທາດການເມືອງໜັກແໜ້ນ, ມີຄວາມຮູ້, ຄວາມສາມາດ, ປະສົບການດ້ານວິຊາສະເພາະ, ມີຄວາມເຊື່ອໝັ້ນ, ສັດທາຂອງມະຫາຊົນ, ກໍຄືພະນັກງານ ແລະ ສະມາຊິກພັກ. ການດຳເນີນກອງປະຊຸມໃຫຍ່ຕ້ອງຄັດເລືອກໃຫ້ໄດ້ພະນັກງານນຳພາຄຸ້ມຄອງ ແລະ ສືບທອດປ່ຽນແທນ, ຮັບປະກັນຄຸນນະພາບ, ບັນຈຸເຂົ້າໃນໂຄງປະກອບບຸກຄະລາກອນທີ່ຈະສະໝັກເຂົ້າເປັນຄະນະພັກຊຸດໃໝ່ ໃຫ້ມີຄວາມຕໍ່ເນື່ອງ ແລະ ເປັນລະບົບທັງສາມຮຸ່ນ ທີ່ເໝາະສົມສອດຄ່ອງຕາມເງື່ອນໄຂ, ຈຸດພິເສດຂອງທ້ອງຖິ່ນ, ຂົງເຂດ ກໍຄືຂະແໜງການ. ຈຸດປະສົງຂອງການເຜີຍແຜ່ເຊື່ອມຊຶມເອກະສານ ກໍເພື່ອສ້າງຄວາມຮັບຮູ້ເຂົ້າໃຈໃຫ້ພະນັກງານ, ສະມາຊິກພັກ ເປັນບ່ອນອີງໃນການທາບທາມບຸກຄະລາກອນຮອບທີສອງ.